ເອົາ ພີ່ນ້ອງມາເບິ່ງຜູ້ເຖົ້າຊໍເນາະ ຄູ່ຮັກຕ່າງໄວ ຜົວ 65 ປີ ເມຍ 23 ປີ ພີ່ນ້ອງ. ຖານະຄອບຄົວຍາກຈົນ ຢູ່ທີ່ບ້ານລົມສັກໃຕ້ ເມືອງບາຈຽງ ພີ່ນ້ອງ ແຂວງຈຳປາສັກ. ເຮັດຫຍັງກິນຜູ້ເຖົ້າ? ຕຳບັກຫຸ່ງ ຕຳບັກຫຸ່ງ ຫຸ່ງນ້ອຍໆ ໄປຂໍ ຂໍມາແຕ່ໃສລະ? ມາຮ້ານ ຮ້ານໄທ ໂອ້ ຮ້ານໄທເອົາໃຫ້ ຮ້ານ ໄປຂໍຂອງລາວ. ອໍ ເມຍເຮັດຫຍັງເປັນກິນນະ? ນີ້ແຫຼະ ນາງຍັງສັບບັກຫຸ່ງ ຕຳບັກຫຸ່ງ. ໂອ້ ອັນນີ້ເຂົ້າ ເຂົ້າກິນຕົວນັ້ນບໍ່? ເບິດແລ້ວ ໝົດແລ້ວ. ລູກໄປໃສລູກເຈົ້າ? ໄປຫຼິ້ນ ໄປຫຼິ້ນ. ແມ່ນ ລູກສາວສອງຄົນນະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ຕາສົງສານຜູ້ເຖົ້າເນາະ ໄດ້ເມຍເດັກນ້ອຍ. ເປັນໜັກ ເປັນໜັກແລ້ວບັດນີ້ ເປັນໜັກ. ພະດົງຄໍບໍ່ຜູ້ເຖົ້າ? ແມ່ນ. ເມຍຕຳບັກຫຸ່ງມັນກິນ. ກໍກວາດກໍມ້ຽນເດີ ເຮືອນນີ້ບໍ່ກວາດບໍ່ມ້ຽນອີສັງ. ອະນາໄມໄດ້ໄໝ? ນີ້ພີ່ນ້ອງ ເຮືອນຜູ້ເຖົ້າຊໍນີ້ເນາະ ຄູ່ຮັກຕ່າງໄວ ເມຍກໍຍັງນຸ່ງເຄື່ອງຢູ່ ລູກສາວໄປຫຼິ້ນ. ພຸ້ນເມຍກໍໄດ້ ຄົນແນວນີ້ນະ ວ່າເມື່ອຍນະ. ເອົາ ນັ່ງແມ່ ນັ່ງຕຳ ຕຳບັກຫຸ່ງປັນຜູ້ເຖົ້າກິນ. ເອົາຜູ້ເຖົ້າປິ່ນໜ້າມາເຈົ້າ. ແນວຫຍອກ ແມ່ນແນວຫຍອກເດ້ນີ້. ເອົາຕຳ ຕຳ. ບໍ່ຕຳກໍສັບໃຫ້ມັນ ສັບ. ນີ້ພີ່ນ້ອງ ເພິ່ນແຕ່ງກິນເປັນຜົວເພິ່ນກິນເນາະ. ໂອ້ ກິນ ກິນ ເປັນໃດຜູ້ເຖົ້າ ອາການບໍ່ສະບາຍແມ່ນບໍ່? ບໍ່ ບໍ່ແລ້ວ ມັນຈອງໝົດນະ ຈອງນີ້ ຈອງນີ້ ປະດົງຄໍເນາະຜູ້ເຖົ້າເນາະ. ແມ່ນແຫຼະ. ອໍ ພີ່ນ້ອງ ເບິ່ງຄູ່ຮັກຕ່າງໄວ ຄູ່ນີ້ກຳລັງຊິຕຳໝາກຫຸ່ງປັນຜົວເພິ່ນກິນພີ່ນ້ອງ. ຕຳໝາກຫຸ່ງອີສັງ ແປ້ງນົວ ເກືອ ປາແດກກໍມີບໍ່ຫະ? ມີເນາະ. ໂອ້ ແຕ່ແມ່ນັ່ງໃຫ້ມື້ນັ້ນແລ້ວ ບໍ່ແມ່ນໝາກນາວ ເຂົາໃຫ້ມື້ນັ້ນຫັ້ນບໍ່? ເຂົາເອົາມີ ເອົາປາກະປ໋ອງມາໃຫ້. ປາກະປ໋ອງ ມັນເຂົ້າເດ້ ເຂົ້າສານເດ້ແມ່ນບໍ່ຜູ້ເຖົ້າ? ໂອ້ ອັນນີ້ບໍ່ເຂົ້າສານ. ໂອ້ ພີ່ນ້ອງ ເຂົ້າສານຊິເບິດແລ້ວເດ້ນີ້ເນາະ. ນີ້ເຂົ້າສານຜູ້ເຖົ້າ. ໂອ້ຍ ນີ້ພີ່ນ້ອງ ເນາະ ເຂົ້າສານເນາະ ເຂົ້າສານກະສອບໜ້ອຍໜຶ່ງເນາະ. ເຂົາມາໃຫ້ ກຸ້ມ ປະມານກຸ້ມຈັກມື້ຜູ້ເຖົ້າເຂົ້ານີ້? ຈັກແລ້ວ ບໍ່ໄດ້ຈື່ ນີ້ຍັງເທົ່ານີ້ແຫຼະ. ອໍ ນີ້ພີ່ນ້ອງ ເປັນຕາສົງສານຜູ້ເຖົ້າເນາະ ຢູ່ກັບເມຍ ແລ້ວກໍລູກສາວສອງຄົນເນາະ. ລູກ ອັນວ່າຫຼັກເຈັດ ຫຼັກເຈັດມາໃຫ້ບໍ່? ຮະ? ອັນມາໃຫ້ເຂົ້າສານຫຼັກເຈັດແດ່. ອໍ ດຽວຂ້ອຍຊິຖາມເຈົ້າ ລູກເຈົ້າຫັ້ນຍິງຜູ້ໜຶ່ງ ຊາຍຜູ້ໜຶ່ງ ແມ່ນແຫຼະ ບໍ່ໄດ້ເຂົ້າໂຮງຮຽນເລີຍ? ບໍ່. ອໍ ເບິ່ງເມຍກໍຕຳຫຸ່ງບໍ່ເປັນຊັ້ນບໍ່ນະ. ເອົາຕຳໃຫ້ແມ່ ຕຳໃຫ້ເພິ່ນຜູ້ເຖົ້າກິນເຂົ້າ ແຕ່ວ່າເນາະ ຜູ້ເຖົ້າເນາະ. ອາການໂຊມລົງທຸກມື້ບໍ່ຜູ້ເຖົ້າ? ໂອ້ຍ ໜັກ ແຮງໜັກ ແຮງໜັກ ແຮງໜັກຂຶ້ນທຸກໄຊແມ່ນບໍ່? ນ້ຳໃນນີ້ບໍ່ອາບຈັກມື້ແລ້ວຜູ້ເຖົ້າ? ອາບ ມື້ນີ້ກໍອາບ ອາບແລ້ວ ໄປອາບພຸ້ນແລ້ວ ໜອງເລີຍ ໄປອາບໜອງ. ແມ່ນແຫຼະ. ໜອງພຸງ ໜອງພຸງ ໃກ້ແທ້ຜູ້ເຖົ້າ ໜອງພຸງ ໃກ້ເລີຍ ນ້ອງໄປ ເຂົາໄປສອນອີ່ຫວກ ອາບຢູ່ຫັ້ນເອົາ. ແມ່ນແຫຼະ. ຄືບໍ່ຂໍອາບນຳເຂົາເຈົ້າຢູ່ຂ້າງໆເຮືອນນີ້ຜູ້ເຖົ້າ? ໂອ້ຍ ເຂົາບໍ່ໃຫ້ອາບແມ່ນບໍ່? ພີ່ນ້ອງເຮືອນນັ້ນໃຫ້. ອໍ ພີ່ນ້ອງເບິ່ງເຮືອນນະ ມະຍຸມະຍະຢູ່ ບໍ່ເປັນຕາຢູ່ແລ້ວເຮືອນພີ່ນ້ອງ. ບໍ່ແລ້ວ. ໂອ້ຍ ຕາສົງສານຜູ້ເຖົ້າເດ້ພີ່ນ້ອງເນາະ. ເບິ່ງເຮືອນຊານກໍເຄື່ອງມະຍຸມະຍະຢູ່. ໂອ້ຍ ເບິ່ງເຄື່ອງກໍເດີ ປີໜຶ່ງຈັກຊິໄດ້ຊັກບໍ່ໄດ້ຊັກເຄື່ອງນຸ່ງກໍ ຝົນຕົກມາກໍຢູ່ໄດ້ບໍ່ຜູ້ເຖົ້າ? ຢູ່ບໍ່ໄດ້ດອກ ຂ້ອຍເບິ່ງແລ້ວຂາດຈັກໂປ່ງຈັກເປ່ງເນາະ. ນີ້ບໍ່ໄດ້ ນີ້ບ່ອນຈະຢືນບໍ່ໄດ້ ໃນຫັ້ນໄດ້ ນອນ ນອນກໍນອນໄປຊັ້ນແຫຼະ ບາງເທື່ອກໍມັນພະທາງປ່ອຍອຽງນີ້. ມັນມາຕາ ຄຸມື້ນີ້ເຈົ້າເປັນປະດົງຄໍແມ່ນບໍ່? ແມ່ນແຫຼະ. ເປັນໜັກຂຶ້ນທຸກມື້ທຸກມື້ແມ່ນບໍ່? ໜັກ ໜັກ ກິນເຜັດໄປແຮງໜັກແຫຼະ. ເຂົ້ານີ້ກຸ້ມຈັກມື້ນີ້? ບໍ່ຈື່. ກຸ້ມໄດ້ບໍ່ຫ້າມື້? ຄືຊິບໍ່ກຸ້ມເນາະ. ເຈົ້າຄົນໜຶ່ງ ກັບເມຍຄົນໜຶ່ງ ລູກສາວສອງຄົນ ເປັນສີ່ຄົນແມ່ນບໍ່? ລູກຜູ້ໃຫຍ່ເດ້ ຜູ້ໃຫຍ່ແຮ່ງກິນດຸ ແຮ່ງກິນດຸ. ໂອ້ຍ ມື້ໜຶ່ງຈັກຄາບກໍກິນ? ມື້ລະຄາບກໍມີນະ ມື້ລະຄາບກໍມີ. ເມຍເຈົ້າກໍບໍ່ຮູ້ໄປຫາຜັກຫາໝີ່ຫຍັງ? ບໍ່ຮູ້ໄປຫາ ອັນນີ້ຜັກຢູ່ແຄມຫ້ວຍຍັງບໍ່ຈັກເກັບ ບໍ່ຮູ້ເກັບຮອດຜັກຮອດໜໍ່ເລີຍ. ມີຜັກຢູ່ແຕ່ໃດ ມີແຕ່ເລາະຢ່າງດຽວແມ່ນບໍ່? ດຽວນີ້ກໍຍັງໄປເລາະຄືເກົ່າແມ່ນບໍ່? ໄປເລາະ ຂາຍກໍບໍ່ມີໄປຊື້ນະ ຂອງແນວຄົນມັນບໍ່ປາກ ມັນຄືນະ ເຮົານັ່ງຂາຍ ເຮົາກໍຮູ້ຈັກເອີ້ນຜູ້ນັ້ນເອີ້ນຜູ້ນີ້ ຊ່ອຍແດ່ ຊື້ຊ່ອຍແດ່ ຜູ້ນັ້ນຜູ້ນີ້. ອໍ ເຂົາກໍຊື້. ອີຫືດ ພໍ່ເຖົ້າ ອີຫືດນີ້ມັນຮູ້ຫາກິນເດ້ ອີຫືດນີ້. ແລ້ວມັນ ອີນັ້ນ ຂ້ອຍເຫັນຄືກັນ ມັນເກັບຢາເນາະຢານາງ ອຸ້ມລູກມັນໄປຂາຍເຄື່ອງຢູ່ຕະຫຼາດຫຼັກ 14. ບັດເມຍເຈົ້າພັດບໍ່ຮູ້ຫາເງິນຫາຄຳເນາະ ແປວ່າອີຫືດນີ້ປະມານ 70 ເປີເຊັນເນາະ ພໍ່ເຖົ້າເນາະ. ຖ້າເມຍເຈົ້ານີ້ຊິປະມານ 50 ເນາະ ພໍ່ເຖົ້າເນາະ ປະມານເນາະ 50 ເປີເຊັນ 50 50. ເປັນຈັ່ງໃດພໍ່ເຖົ້າ ແບບວ່າ ຂໍອະນຸຍາດຖາມເຈົ້າເດີ ພໍ່ເຖົ້າ ຂໍອະນຸຍາດຖາມເຈົ້າເດີນີ້ ນີ້ທຸກຄົນ ນີ້ກໍຄືອີກຄູ່ໜຶ່ງວິຖີຊີວິດຂອງພີ່ນ້ອງຊົນເຜົ່າຕາໂອ້ຍເນາະ ຊຶ່ງໃນໝູ່ບ້ານນີ້ກໍຖືວ່າຈົນທີ່ສຸດເລີຍພີ່ນ້ອງ ເຂົ້າກິນກໍບໍ່ມີ ເຮືອນຊານກັນຫຼັງຫ່າງໆ ໄຟຟ້າກໍບໍ່ມີພີ່ນ້ອງ ວິດຖ່າຍວິດຂີ້ກໍບໍ່ມີ. ແຕ່ລະມື້ໄປຂີ້ຢູ່ໃສເຈົ້າ? ຢາຍອ້ອມກະລາງ ຂີ້ຢາຍອ້ອມກະລາງ ອ້ອມເຮືອນອ້ອມຊານໄປເລີຍ. ແມ່ນແຫຼະ. ໂອ້ ໄປຂີ້ຈັ່ງໄດ້ແບບນີ້. ອັນ ສົມມຸດວ່າ ແບບວ່າແຕ່ລະມື້ນີ້ແມ່ນໃຜແຕ່ງກິນໃຫ້ກິນລະ? ລູກຜູ້ໃຫຍ່ຫັ້ນ. ລູກຜູ້ໃຫຍ່ເຈົ້າຍັງກິນຢາມ້າຢູ່ບໍ່? ໂອ້ຍ ບໍ່ເອົາ ໝົດແລ້ວ. ສົງສານຜູ້ເຖົ້າເນາະພີ່ນ້ອງ. ແຕ່ວ່າຄັນເຈົ້າຢາກໃຫ້ຂ້ອຍຊ່ອຍອີກນີ້ ຊິເອົາອີ່ຫຍັງບັດນີ້? ຢາກໄດ້ອີ່ຫຍັງຜູ້ເຖົ້າ? ແລ້ວແຕ່ໃຫ້ເອົາ ແລ້ວແຕ່ເອົາມາໃຫ້ເນາະ. ແມ່ນແຫຼະ. ໃຫ້ຫຍັງກໍເອົາເນາະຜູ້ເຖົ້າເນາະ. ຈັກຊິເອົາແຫຼະ. ເອົາ ລອງຕຳໝາກຫຸ່ງດູ ເຊບ ລອງຕຳໝາກຫຸ່ງປັນຜູ້ເຖົ້າກິນດູ ຕຳບາດດູ ຕຳເບິ່ງດູ ເປັນບໍ່? ກິນແລ້ວ. ໂອ້ຍ ເມຍກໍເມຍບ້າພີ່ນ້ອງ ເມຍກໍເມຍເປັນບ້າເດ້ຜູ້ເຖົ້າເນາະ. ແຕ່ລະມື້ເຈົ້າກໍຢາກນອນນຳບໍ່ຜູ້ເຖົ້າ ເປັນແນວນີ້? ນອນກໍນອນປິ່ນຫຼັງຄືກັນນະ ມັນຊິນອນ ມັນຊິໄດ້ຫຼິ້ນໄດ້ສັງນະ. ປິ່ນຫຼັງເລີຍ. ແມ່ນແຫຼະ. ບໍ່ມີອາລົມນະ ເຫັນແບບນີ້ນະຜູ້ເຖົ້າເນາະ. ບໍ່ຄຶດຢາກຊ້ຳ ຂ້ອຍເບິ່ງເນາະ. ຄັນເວົ້າແລ້ວກໍຢູ່ກໍຊ້ຳຕາຍນະ. ເຈົ້າແບບວ່າຕາຍທັງເປັນເນາະຜູ້ເຖົ້າເນາະ. ເອີ ຕາຍທັງເປັນນະຂ້ອຍ. ແບບວ່າເປັນເວນກຳຂອງເຈົ້າຜູ້ເຖົ້າເນາະ. ໃຄແຕ່ວ່າໄດ້ລູກສອງຄົນແລ້ວເນາະ. ເອີ ລູກສອງຄົນກໍ ຄັນໃຫ້ປະເມຍນີ້ປະໄດ້ບໍ່? ຮະ? ຄັນປະເມຍນີ້ປະໄດ້ບໍ່? ປະບໍ່ໄດ້ ກໍອີ່ຕົນລູກສອງຄົນ. ໂອ້ ແມ່ນຄວາມຜູ້ເຖົ້າເດ້. ຍັງລູກສອງຄົນເນາະ. ເອີ ເປັນຫ່ວງນຳລູກສອງຄົນ. ເປັນຫ່ວງລູກສາວສອງ. ມັນຢາກໜີ ຢາກໜີ ມັນຢາກປະ ຢາກເອົາລູກໝົດສອງໄປ. ໂອ້ ຄວາມໝາຍວ່າລູກໜຶ່ງ ລູກຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງນະຜູ້ເຖົ້າ. ແຕ່ວ່າເມຍນີ້ຢາກເອົາໜີ ປະໜີອອກໄປຈາກເຈົ້າເນາະ. ເອີ. ເຄີຍພາລູກໜີເທື່ອໜຶ່ງແລ້ວຜູ້ເຖົ້າແມ່ນບໍ່? ໃຜ? ເມຍເຈົ້ານີ້ ເມຍເຈົ້ານີ້ເຄີຍພາເອົາລູກເຕົ້າໜີໄປເທື່ອໜຶ່ງແລ້ວແມ່ນບໍ່? ເອີ. ໜີໄປເທື່ອໜຶ່ງ ໄປຈັກມື້ລະ ຈັ່ງກັບມາອີກ? ກັບມາກໍພີ່ນ້ອງເຂົາມາສົ່ງຫັ້ນແຫຼະ. ພີ່ນ້ອງເຂົາມາສົ່ງ. ແມ່ນ. ແປວ່າເຂົາບໍ່ຮັບເມຍເຈົ້າແລ້ວເນາະ. ເອີ. ພໍໄປກໍຢູ່ພຸ້ນກໍບໍ່ໄດ້ ເຂົາບໍ່ຮັບ ບໍ່ໄດ້ກິນກໍມີແຕ່ກິນ ກິນແລ້ວກໍນອນ. ກິນນອນ ນອນກິນ. ເອີ. ບັດນີ້ມາຢູ່ນຳເຈົ້າພັດສຳບາຍເນາະຜູ້ເຖົ້າເນາະ. ສະບາຍ ລາງເທື່ອກໍບັກຜູ້ໃຫຍ່ຫັ້ນຫາກິນນະ. ອໍ ກໍຫາກະປູຫາສັງມາປົ່ນມາສັງ. ກິນນຳຜູ້ນັ້ນແດ່. ຄັນຊິປະ ພາແຕ່ອີ່ຕົນລູກທັງສອງຄົນເນາະ. ເອີ. ນ້ອງໃໝ່ກັບນ້ອງຫຍັງເກາະ? ລູກເຈົ້າຫະ? ອີໄຄກັບຄຳໄມ. ອີໄຄກັບຄຳໄມເນາະ. ແມ່ນແຫຼະ. ຜູ້ທີ່ຂ້ອຍມາຖ່າຍຄລິບເທື່ອໜຶ່ງເນາະ. ແມ່ນແຫຼະ. ອໍ ດຽວມື້ອື່ນເນາະ ມື້ອື່ນຢ່າຟ້າວໄປໃສເດີ ຂ້ອຍຊິເອົາເຂົ້າມາໃຫ້ ເອົາເຂົ້າມາເສີມໃຫ້ ແລ້ວກໍເບິ່ງທີ່ຂ້ອຍຊິຊື້ອາຫານການກິນແລ້ວມາໃຫ້ເຈົ້າ ພໍ່ເຖົ້າ. ເຈົ້າຢາກກິນອີ່ຫຍັງມື້ອື່ນ? ເອົາເຂົ້າແລ້ວກິນນະ. ເອົາ ເວົ້າໄປແລ້ວ ບັດນີ້ບອກຜົວກິນຂີ້ ໂອ້ຍ ບາງທີຢາກກິນ. ເອີ ເວົ້າໄປແລ້ວນະຜູ້ເຖົ້າເນາະ. ນີ້ຜູ້ເຖົ້າ ເຈົ້າຢູ່ນີ້ກໍແບບສ່ຳຕາຍທັງເປັນເນາະ ແມ່ນບໍ່? ແມ່ນແຫຼະ. ອ້ຍ ຂ້ອຍແຕ່ອີ່ຕົນເຈົ້າເດ້ ພໍ່ເຖົ້າເອີຍ. ນີ້ພີ່ນ້ອງ FC ແຟນຄລັບເນາະ ທີ່ຢູ່ທາງອາເມລິກາ ແລ້ວກໍຢູ່ໄທ ຜູ້ໃດຄິດຢາກຊ່ອຍຜູ້ເຖົ້າສໍກໍຄອມເມັນມາໄດ້ພີ່ນ້ອງ ຄືວ່າສົງສານຜູ້ເຖົ້າ. ແຕ່ເມຍນີ້ຂ້ອຍກໍບໍ່ຢາກສົງສານປານໃດດອກ ສົງສານເຈົ້າຫັ້ນ ກັບລູກເຈົ້າຫັ້ນ. ເມຍເຈົ້ານີ້ຊິແບບຍັງເລາະບ້າໆບໍໆ ອ້ອມບ້ານອ້ອມເມືອງໄປຊັ້ນແຫຼະ. ແມ່ນ ເຫັນເຂົາເວົ້າຫຼາຍຄົນເດ້ຜູ້ເຖົ້າ. ແມ່ນ ຊ່ອງໆແຊງໆນຳຜູ້ນັ້ນຜູ້ນີ້ ເຫັນຜູ້ບ່າວກໍຊ່ອງໄປເລີຍນະ. ອໍ ແນວນັ້ນນະ ແບບນີ້ ຜູ້ເຖົ້າແບບນີ້ ເມຍເຈົ້ານີ້ຖືວ່າ ເວົ້າເປີເຊັນຊິປະມານ 50-50 ຫຼືວ່າເຕັມແດ່ບໍ່ເຕັມແດ່ເນາະຜູ້ເຖົ້າເນາະ. ຄືເຈົ້ານີ້ລະ 100 ເປີເຊັນ ກັບລູກເກີດອອກມາ ລູກເກີດອອກມາກໍເຕັມເນາະ. ແຕ່ເມຍນີ້ຍັງແບບຍັງຕັນຫາຢູ່ເນາະ. ຍັງຕັນຫາຢູ່ນະຜູ້ເຖົ້າ. ຕັນຫາຈະໄດ້ປະຈຳເດືອນນີ້ຍັງເປັນ. ໂອ້ ຍັງເປັນປະຈຳເດືອນຢູ່. ບໍ່ເປັນປະຈຳເດືອນນັ້ນເດ້ຜູ້ເຖົ້າ ເພາະວ່າເມຍເຈົ້າກໍຍັງອາຍຸນ້ອຍໆຢູ່. ບາດນີ້ເຈົ້າ 65 ປີ ເມຍເຈົ້າ 23 ປີ 23 ປີແມ່ນບໍ່? ບາດນີ້ຢາກໄດ້ເອົາເມຍເອົາເດັກນ້ອຍ ບາດນີ້ເຈົ້າກໍເຮັດບໍ່ໄດ້ແລ້ວແມ່ນບໍ່? ເອີ ບາດນີ້ເຈົ້າກໍເຮັດບໍ່ໄດ້ ເພາະວ່າເຈົ້າກໍອາຍຸໄຂແບບນ້ອງຊາຍມັນບໍ່ຕ້ອງການທາງເພດເນາະ ແບບນີ້ເມຍກໍຕ້ອງເລາະສະແຫວງອ້ອມບ້ານໄປ. ເອີ ຖືວ່າບໍ່ຢ້ານເນາະ ແບບບ້າກໍບ້າແນວອື່ນກັນໄຄ ບ້າຫາເງິນຫາຄຳ ບ້າຕັນຫາບໍ່ດີເນາະຜູ້ເຖົ້າ. ມື້ອື່ນຂ້ອຍຊິເອົາເຂົ້າມາໃຫ້ເຈົ້າເພີ່ມ ເອົາເຂົ້າແລ້ວກະເຄື່ອງນຸ່ງເດ້ ແລ້ວກະຂອງຢູ່ຂອງກິນ. ຂ້ອຍແຕ່ອີ່ຕົນເຈົ້າເດ້ຜູ້ເຖົ້າເດ້ ຈັ່ງເຂົ້າມາຊ່ອຍເຈົ້າເດ້. ຄັນຜູ້ອື່ນຂ້ອຍກະຊ່ອຍແດ່ ຄືເຈົ້ານີ້ຂ້ອຍກະຢາກຊ່ອຍ. ຂ້ອຍມາຊ່ອຍເຈົ້າສອງລອບແລ້ວເນາະຜູ້ເຖົ້າ. ສອງລອບຂ້ອຍເອົາເຂົ້າປາອາຫານແຫ້ງ ເອົາເຄື່ອງນຸ່ງ ຊຸດນັ້ນຂ້ອຍເອົາມາໃຫ້ເຈົ້າເປັນໝີ່ ປາກະປ໋ອງ ເຄື່ອງນຸ່ງ ເງິນເນາະ. ໄດ້ກຸ້ມຢູ່ປະມານທິດໜຶ່ງສອງທິດເນາະ. ແລ້ວເຮືອນຊານນີ້ແບບນີ້ ແບບວ່າມັນຮົ່ວ ຝົນຕົກມາກໍຊິໄປນອນໃສບາດນີ້? ກໍມ່ວນຢູ່ນີ້ ມ່ວນຢູ່ນີ້ແຫຼະ ມ່ວນຢູ່ນີ້ເລີຍ. ແມ່ນແຫຼະ. ຖາມເມຍເຈົ້າດູຜູ້ເຖົ້າວ່າຍັງຮັກຂ້ອຍຄືເກົ່າບໍ່? ຖາມເບິ່ງດູ ຖາມເມຍເຈົ້ານະ. ຮັກຂ້ອຍຄືເກົ່າ. ຫັ້ນ ບໍ່ຮັກແຫຼະ. ໂອ້ ນອກໃຈແລ້ວ ບໍ່ຮັກແລ້ວເພິ່ນວ່າ. ຜູ້ເຖົ້າສໍຖາມວ່າ ເຈົ້າກໍຍັງຮັກຂ້ອຍຄືເກົ່າບໍ່? ບໍ່ ບໍ່ຮັກ ເພິ່ນວ່າ. ມື້ອື່ນຂ້ອຍຊິຊື້ຂອງກິນເຂົ້າມາໃຫ້ປະມານ 12 ໂມງ 1 ໂມງແລ້ວຜູ້ເຖົ້າ. ອັນນ້ອງໄມ້ກັບນ້ອງອີໄຂ່ບໍ່ຢູ່ເນາະ. ເຂົາໄປໃສແລ້ວຜູ້ເຖົ້າ? ໄປຫຼິ້ນເຮືອນນັ້ນ ໄປຫຼິ້ນເຮືອນພີ່ນ້ອງ ເຮືອນພີ່ນ້ອງເຮືອນລຸງ. ອໍ ແຕ່ອີ່ຕົນສົງສານຜູ້ເຖົ້າ ພີ່ນ້ອງ FC ທຸກຄົນເນາະ ຜູ້ໃດມີນ້ຳໃຈສັດທາໃຈບຸນ ຜູ້ໃຫຍ່ໃຈດີກະຍື່ນມືເຂົ້າມາຊ່ອຍເດີພີ່ນ້ອງ. ອັນກະຕຳບັກຫຸ່ງເປັນຢູ່ບໍ່ເມຍເຈົ້າຜູ້ເຖົ້າ? ເປັນກະເປັນໄປຊັ້ນແຫຼະ ຕຳບ້າໆບໍໆໄປເລີຍ. ບໍ່ມີ ໝາກນາວ ເປັນໄປຊັ້ນແຫຼະ. ໂອ້ຍ ປະມາດເນາະ. ເຈົ້າກໍຍັງຮັກແຫຼະເນາະເມຍເນາະ ບໍ່ວ່າໃຜແລ້ວເນາະ. ໄດ້ເອົາກັນເນາະຜູ້ເຖົ້າເປັນ 10 20 ປີແລ້ວເນາະ. ແມ່ນເອົາກັນແມ່ນ 10 ປີແລ້ວບໍ່? ໂອ້ຍ ສ່ຳນັ້ນນະ ມີ 10 ປາຍປີ. 10 ປາຍປີແລ້ວກໍຍັງມັກຮັກນັ້ນແຫຼະ. ຄັນຊິປ້າໃຜແຕ່ອີ່ຕົນລູກເນາະ ລູກອັນນີ້ ຊິປ້າໃຜອີ່ຕົນລູກອີ່ຕົນເຕົ້າ. ນອນກາງຄືນກໍຄຶດ. ອັນນັ້ນເຂົາໄປຢູ່ແຖວໄຮ່ແຖວສັງ ແຖວໄຮ່ ໄປຖຽງໄຮ່ເຂົານະ. ບາງເທື່ອກໍໄປກິນເຂົ້າຢູ່ເຮືອນຢູ່ຖຽງເຂົາ ເຂົາເວົ້າແລ້ວ ເຂົາເວົ້າແມ່ນບໍ່? ແນວນີ້ຂ້ອຍໄດ້ຂ່າວ ເຂົາສົ່ງຂ່າວມາທາງບ້ານວ່າ ດຽວນີ້ຫັ້ນໄປຍ່າງວົນໄປວົນມາຢູ່ແຖວທາງອອກຕະຫຼາດ ເຂົາວ່າແມ່ນບໍ່? ເອີ ໄດ້ຍິນນີ້ແຫຼະ ແຕ່ວ່າພວກເຈົ້າມາຫຼາຍເດ້ຢູ່ຫັ້ນໃດ. ເອີ ບໍ່ຢ້ານບໍ່ເຈົ້າ? ຢ້ານຢູ່ບໍ່ພວກເຈົ້າມາ? ຢ້ານຫຍັງ ເຂົາໄປ ເຂົາໄປຕະຫຼາດ ເຂົາວ່າ ພຸ້ນ ເຈົ້າໄປເຮັດຫຍັງຢູ່ຫັ້ນ ຕາມຄວາມເວົ້າ? ໄປຂາຍຢາ ຢາທາງເວນ ເອີ ຢາເຢໄຂ້. ຜູ້ເຖົ້າກະ ເຈົ້າກະເບິ່ງຜົວ ລາວກະບໍ່ສະບາຍປານນັ້ນ ລາວກະຈັກຊິຢູ່ຮອດມື້ໃດ ໄປມື້ໃດແລ້ວຜູ້ເຖົ້າເນາະ. ຢູ່ມື້ໃດກະຢູ່ນຳລູກນຳຫຼານແລ້ວຜູ້ເຖົ້າເອີຍເນາະ. ເປັນຫ່ວງນຳລູກຫັ້ນນະ. ແຕ່ແລກເຂົາກະໃຫຍ່ແລ້ວກະສຳບາຍແລ້ວຜູ້ເຖົ້າເນາະ. ໄດ້ກິນ ບໍ່ປະມາດ ບໍ່ປະມາດເນາະ ຕອນເຈົ້າຍັງຫາເງິນຫາຄຳໄດ້ ຍັງໜຸ່ມຍັງນ້ອຍເນາະ. ດຽວນີ້ບໍ່ໄດ້ແລ້ວ ຂອງແນວເຖົ້າແຮງ ເຖົ້າແຮງກໍເປັນປະດົງຂໍ້ອີກ ບໍ່ສະບາຍອີກເນາະ. ຕ້ອງເປັນພະຍາດອີກ. ບັດນີ້ເມຍກໍຢາກປະແລ້ວ ບັດນີ້ຢາກເອົາລູກໜີອີກ ບັດນີ້ ໂອ້ ບໍ່ໄດ້ແລ້ວແບບນັ້ນ. ມັນມີໃບຢ່າຮ້າງຄັກແນ່ບໍ່ຜູ້ເຖົ້າ ເຈົ້າແຕ່ງງານນີ້? ບໍ່ແລ້ວ ບໍ່ມີໃບຢ່າຮ້າງເລີຍ. ມາຢູ່ນຳກັນເລີຍເນາະ. ມັກຮັກກັນແລ້ວມາຢູ່ນຳກັນ ໄດ້ລູກສອງຄົນ ຍິງໜຶ່ງ ຊາຍໜຶ່ງ ລູກອີໄຂ່ ຊື່ອີໄຂ່ກັບນ້ອງໄມສຸກ ພີ່ນ້ອງ. ເມຍເພິ່ນວ່າຢາກປະແລ້ວ ເພິ່ນວ່າຢາກປະຜົວ. ຄັນປະແລ້ວໃຜຊິໄປເອົາເຈົ້ານະ ຜູ້ເຖົ້າ? ເຂົາບໍ່ມີໃຜເອົາເຈົ້າດອກ ເຈົ້າເປັນແນວນັ້ນເພິ່ນຊິມາເອົາ. ໄດ້ເຈົ້າໄດ້ຜູ້ເຖົ້ານີ້ຖືວ່າບຸນແລ້ວນະ ຜູ້ເຖົ້າເນາະ. ຄັນຊິປະໄປແຕ່ອີ່ຕົນລູກເນາະ ຜູ້ເຖົ້າເນາະ. ຕົນສອງຄົນເປັນຫ່ວງສອງຄົນ. ແຮ່ງເຂົາເມືອຫວ່າງແລ້ວຫັ້ນ ຂ້ອຍຄິດຮອດ ຄິດຮອດ ທີ່ຊຸມປາເຂົາມາສົ່ງ. ແບບວ່າຄັນປະຮ້າງກັນນີ້ ເມຍນີ້ຊິຫອບເຄື່ອງກັບລູກເມືອຢູ່ນຳພໍ່ແມ່ພີ່ນ້ອງ. ໂອ້ຍ ດຽວນີ້ ນີ້ບໍ່ມີໃຜມາເອົາ ຄັນມີໃຜມາເອົາກໍລະຫອບແລ້ວ. ໂອ້ ສົມມຸດວ່າໜີໄປເທື່ອໜຶ່ງແລ້ວນະ ໄດ້ 15 ມື້ ແລ້ວພີ່ນ້ອງໄລ່ກັບມາສົ່ງຄືເກົ່າ. ແລ້ວຄົນບໍ່ຈັກໄປຈັກມາຊື່ໆ ຄັນຄົນລາວຈັກໄປ ໂອ້ຍ ແຮ່ງລາວຫອບແຕ່ເຫິງນັ້ນແຫຼ້ວ. ມີແຕ່ກິນກັບນອນນະ ບໍ່ເຮັດອີ່ສັງແມ່ນບໍ່? ເກັບຜັກເກັບຫຍ້າກໍບໍ່ເປັນນະ ຜູ້ເຖົ້າເນາະ. ບໍ່ເປັນນະ. ໂອ້ຍ ຂ້ອຍແຕ່ອີ່ຕົນເຈົ້າເດ້ ຜູ້ເຖົ້າ. ຂາຍຢູ່ຕະຫຼາດ ຜູ້ຄົນເຂົາເກັບຂາຍ ແຕ່ວ່າຂ້ອຍຈັກລະຄິດຢູ່ໃນ ຄິດນຳເມຍຫຼາຍນະ ຜູ້ເຖົ້າເນາະ. ຄິດນຳເມຍກໍແມ່ນ ຄິດນຳໂຕເອງ ມັນປ່ວຍໃນນີ້. ໂອ້ ໂຕໜັກອີ່ຫຼີ. ສົມມຸດວ່າມີຜູ້ຢາກພາເຈົ້າໄປກວດນີ້ໄປບໍ່? ໂອ້ຍ ຢາກໄປແລ້ວ ຄັນ ໄປໂຮງໝໍໂຮງຫຍັງ ແຮ່ງຢາກໄປແລ້ວ. ແນວນີ້ມັນມີລູກຂ້ອຍເອງ ຜູ້ເອົາເມຍເອົາສັງແລ້ວ ເຂົາກໍບໍ່ວົນ. ເຂົາບໍ່ວົນເຈົ້າແຫຼະ ລູກກໍຖິ້ມ ຖິ້ມແລ້ວ ເມຍໃໝ່ກໍຊິຖິ້ມອີກ. ເຂົາຖິ້ມນີ້ ກໍຊິເວົ້າແນວນີ້. ຖິ້ມເຂົາຮ້າຍຂ້ອຍ ເອົາເມຍນີ້. ໂອ້ ລູກເກົ່າເມຍເກົ່າ. ນີ້ພີ່ນ້ອງ FC ເນາະ ລູກເມຍເກົ່າລາວຫັ້ນໄດ້ຈັກຄົນ? ຫ້າ. ລູກເມຍເກົ່າໄດ້ຫ້າຄົນ ແລ້ວຍັງຈັກຄົນບັດນີ້? ເອົາເມຍແລ້ວສາມ ບໍ່ມີເມຍສອງ. ໂອ້ ອັນ ຜູ້ໜຶ່ງຖືກຄຸກ. ອໍ ຜູ້ໜຶ່ງຕິດຄຸກ. ບັດນີ້ເຈົ້າມາເອົາເມຍໃໝ່ ເອົາເມຍນ້ອຍນີ້ລະ ລູກລະບໍ່ສົນ ລະຖິ້ມເລີຍ. ໂອ້ຍ ເຂົາຖິ້ມເລີຍ ເຂົາບໍ່ສົນເຈົ້ານະ. ໂອ້ ເຂົາຮ້າຍ ເຂົາຮ້າຍ ບໍ່ຢາກໃຫ້ເອົາເນາະ. ບໍ່ຟັງຄວາມ ຍ້ອນເຈົ້າບໍ່ຟັງຄວາມ ເຂົາໃຫ້ເອົາ. ອັນນັ້ນໄດ້ ຄືເມຍຕາຍແລ້ວກໍເຂົາໃຫ້ຢູ່ນຳເຂົາ. ໂອ້ ຄວາມໝາຍຂອງລູກເມຍເກົ່າຂອງເຈົ້າຫັ້ນ ຄວາມໝາຍຂອງລູກເມຍເກົ່າເຈົ້າຫັ້ນ ຢາກໃຫ້ເຈົ້າຢູ່ນຳເຂົາ. ລະບໍ່ຢາກໃຫ້ເຈົ້າເອົາເມຍໃໝ່ນີ້ ບໍ່ໃຫ້ເອົາ ເພາະເມຍເປັນເດັກນ້ອຍ ແລ້ວກໍເອົາກໍແບບເອົາຄົນຜີບ້າໄປຊະໄປ. ເຂົາບໍ່ໄດ້ບອກເອົາ ເຂົາດື້ເອົານະ. ເຈົ້າດື້ເອົາເນາະ. ບໍ່ ຄັນເຈົ້າເອົາຄົນຈັບເຈືອໄຄຢູ່ ບັດນີ້ເຈົ້າກໍເອົາຄົນບໍ່ຢາກປານໃດບັດນີ້ ແມ່ນບໍ່ຜູ້ເຖົ້າ? ແມ່ນ. ເອົາ ໂອເຄເດີຜູ້ເຖົ້າ ມື້ອື່ນຂ້ອຍຊິມາຊ່ອຍເດີ. ໂດຍ. ເອົາ ໂອເຄ ຂອບໃຈ.